ະບາຍດີທ່ານຜູ້ຊົມ, ມື້ນີ້ຊິມາເປົ່າໝາໃຫ້ເບິ່ງເນາະ. ຫຼັງຈາກເຮົາອາບນ້ຳຮຽບຮ້ອຍ ເຮົາກໍຊິມາເປົ່າ. ກ່ອນເຮົາຊິຕັດໄດ້ ເຮົາເປົ່າໃຫ້ມັນແຫ້ງ properly ກ່ອນເນາະ ເພື່ອອັນນ່າ ເຄື່ອງເຮົາມັນຈະຕັດໄດ້ງ່າຍເນາະ. ເຮົາມາເປົ່ານຳກັນທ່ານຜູ້ຊົມ. ກໍຈະຄ່ອນຂ້າງຈະແຮງ ທ່ານຜູ້ຊົມຈະໄດ້ຍິນສຽງດັງເຕີບເນາະ. ເຮົາຈະເປົ່າທຸກສ່ວນໃນຮ່າງກາຍຂອງເຮົາທຸກຄົນ ເປົ່າທຸກບ່ອນ ໃຫ້ມັນແຫ້ງທຸກບ່ອນ. ເວລາເຮົາເປົ່າໜ້າມັນ ເຮົາບໍ່ຕ້ອງເຂົ້າໄປໃກ້ຫຼາຍດອກ, ເຮົາໃກ້ແລ້ວມັນຍາກ, ເຮົາຕ້ອງເອົາເຂົ້າໃກ້ໆເນາະ ເວລາເປົ່າ. It's okay, it's okay. ເຮົາເປົ່າເຄື່ອງໂຕມັນແຫ້ງປະມານ 2-3 ນາທີເນາະ ກໍແລ້ວເນາະ. ຕໍ່ໄປເຮົາກໍຈະເປົ່າເຄື່ອງນ້ອຍເນາະ, ເຄື່ອງນ້ອຍ ກໍຄືເຄື່ອງໄດຜົມທ່ານຜູ້ຊົມ. ນີ້ເຄື່ອງນີ້ ເຄື່ອງນີ້ມັນຈະຊ່ອຍເຮັດໃຫ້ໝາມັນຈະມີຄວາມແຫ້ງຫຼາຍຂຶ້ນຕື່ມເນາະ. ແບບເປີດໂໝດທີ່ວ່າຮ້ອນທີ່ສຸດເລີຍທ່ານຜູ້ຊົມ ກໍເປົ່າ. ການເປົ່າແບບນີ້ມັນກໍປະຢັດເວລາໄດ້ຫຼາຍທ່ານຜູ້ຊົມ ຊ່ອຍໄດ້ຫຼາຍ. ສຳລັບຜູ້ໃດມີໝາເນາະ ກໍສາມາດໃຊ້ວິທີນີ້ໄດ້ເນາະ. ຖ້າວ່າເຮົາບໍ່ມີອັນເປົ່າແບບອັນແຮງໆ ເຮົາກໍຊື້ອັນນີ້ມາເປົ່າຕົວໝາເຮົາກໍໄດ້ເນາະ. ເຮົາກໍຈະເປົ່າໄປເລື້ອຍໆ ເຮົາກະວ່າຈົນມັນແຫ້ງແລ້ວ ເຮົາກໍລົງມືຕັດໄດ້ທ່ານຜູ້ຊົມ. ເປົ່າໄປເລື້ອຍໆ. ອັນນີ້ກໍຖືວ່າແຫ້ງ 100% ເນາະທ່ານຜູ້ຊົມເນາະ. ອັນນີ້ກໍເທັກນິກການເລັກໆນ້ອຍໆ ເອົາມາຝາກ. ໂອເຄ ບາຍບາຍ.